ສະບາຍດີທຸກຄົນຈາກເມືອງຈາກາຕາ ປະເທດອິນໂດເນເຊຍເນາະ ແລະ ມື້ນີ້ເຮົາຈະພາທຸກຄົນໄປທ່ຽວທີ່ເມືອງຈາກາຕານຳກັນເນາະ ວ່າຈະມີຂອງກິນໜ້າສົນໃຈອັນໃດແດ່ ແລ້ວກະມີສະຖານທີ່ທ່ອງທ່ຽວອັນໃດແດ່ທີ່ເຮົາຈະໄປລຸຍດ່ຽວໃນມື້ນີ້ເນາະ. ສຳລັບເມືອງຈາກາຕາຈະມີປະຊາກອນຢູ່ທີ່ 42 ລ້ານຄົນເນາະທຸກຄົນ, ເປັນເມືອງທີ່ມີປະຊາກອນຫຼາຍທີ່ສຸດໃນໂລກ ແລະ ປະເທດອິນໂດເນເຊຍມີປະຊາກອນທັງໝົດ 286 ລ້ານຄົນ, ຊຶ່ງເປັນປະເທດທີ່ມີປະຊາກອນຫຼາຍທີ່ສຸດໃນອາຊຽນເນາະ. ເຮົາຫາກໍມາຮອດມື້ວານເນາະ ເພາະວ່າຫຼັງຈາກທີ່ຖ່າຍຄລິບໃນເມືອງມາລາກາແລ້ວ ແລ້ວເຮົາກະຍ້າຍມາຢູ່ເມືອງຢາໂຮບາລູເນາະ, ຍ້າຍມາຢູ່ເມືອງຢາໂຮບາລູ ແລ້ວກະພັກຜ່ອນຢູ່ນັ້ນສອງສາມມື້ ກ່ອນທີ່ຈະບິນມາທີ່ຈາກາຕາ ປະເທດອິນໂດເນເຊຍເນາະທຸກຄົນ. ສຳລັບມື້ນີ້ເຮົາຈະພາທຸກຄົນໄປກິນ ແລະ ໄປທ່ຽວຢູ່ໃສແດ່, ຢ່າລືມຕິດຕາມໄປພ້ອມໆກັນເດີທຸກຄົນ. ສຳລັບປະເທດອິນໂດເນເຊຍນີ້ຖືວ່າເປັນອີກໜຶ່ງປະເທດທີ່ມີເກາະຫຼາຍຂະໜາດທຸກຄົນ, ໜ້າຈະຕິດອັນດັບໂລກ, ມີເປັນພັນໆເກາະເລີຍ. ແລະ ແນ່ນອນວ່າເມືອງທີ່ເຮົາຈະໄປຕໍ່ໄປນີ້ ແຕ່ວ່າຍັງບໍ່ແມ່ນເມືອງທີ່ຍັງມີເກາະເນາະ, ແຕ່ວ່າເມືອງສຸດທ້າຍທີ່ເຮົາຈະຢູ່ໃນອິນໂດເນເຊຍນີ້ ຈະເປັນເມືອງທີ່ທຸກຄົນ ຖ້າເວົ້າຊື່ນີ້ແລ້ວ ທຸກຄົນຈະຮູ້ແນ່ນອນ, ແຕ່ວ່າເຮົາຍັງບໍ່ບອກເນາະ. ດຽວຖ້າໄປເບິ່ງນຳກັນວ່າ ປະເທດອິນໂດເນເຊຍເຮົາຈະໄປອິນຢູ່ເມືອງໃດແດ່. ແລະ ມື້ນີ້ເຮົາຈະພາທຸກຄົນໄປທົວເມືອງຈາກາຕານຳກັນກ່ອນເນາະ, ເປັນເມືອງຫຼວງຂອງປະເທດອິນໂດເນເຊຍເນາະ, ສຳລັບເມືອງຈາກາຕາ ຊຶ່ງມີປະຊາກອນ 42 ລ້ານຄົນເນາະ, ຖືວ່າໂຄດໜາແໜ້ນເລີຍ. ແລະ ເຮົາຈະພາທຸກຄົນໄປເບິ່ງບັນຍາກາດໃນເມືອງວ່າເປັນແນວໃດເນາະ, ມັນຈະແຕກຕ່າງຈາກຫວຽດນາມ ຫຼືວ່າມາເລເຊຍບໍ່? ເຮົາໄປເບິ່ງນຳກັນເນາະທຸກຄົນ. Let's go. ໂອເຄທຸກຄົນ, ຕອນນີ້ເຮົາມາຮອດຈຸດອະນຸສາວະລີຂອງປະເທດອິນໂດເນເຊຍເນາະ, ນັ້ນກໍຄືໂມນາສ ນີ້ເນາະ, ຢູ່ຂ້າງໜ້າເຮົາເນາະ. ດຽວເຮົາຈະໃຫ້ທຸກຄົນເບິ່ງເນາະ. ຕອນນີ້ຖືວ່າບັນຍາກາດຕອນນີ້ຖືວ່າມີຄົນອິນໂດເນເຊຍ ປະຊາກອນໃນເມືອງຈາກາຕາເນາະ ມາທີ່ອະນຸສາວະລີນີ້ ແລ້ວກະມີທົວມີນັ້ນແດ່ເນາະ, ຂີ່ລົດບັສລົດໃດມາ, ແຕ່ວ່າເຮົາມາເອງເນາະທຸກຄົນເນາະ. ສຳລັບຮູບປັ້ນມີຄວາມສູງປະມານ 132 ແມັດເນາະ. ດຽວເຮົາຈະພາທຸກຄົນໄປເບິ່ງນີ້ເລີຍເນາະ. ໜ້າຈະຂຶ້ນລິບແລ້ວກະໄປຊົມວິວໄດ້ເນາະ. ດຽວເຮົາຈະໃຫ້ທຸກຄົນເບິ່ງ ຢູ່ຕໍ່ໜ້າເຮົານີ້ຄືອະນຸສາວະລີໂມນາສເນາະ, ອະນຸສາວະລີຂອງປະເທດອິນໂດເນເຊຍ. ຕອນນີ້ແດດຮ້ອນຊິບຫາຍທຸກຄົນ. ນີ້ເນາະ ນີ້ເລີຍ. ດຽວເຮົາຈະພາທຸກຄົນຍ່າງໄປໃກ້ໆເລີຍເນາະ ວ່າຈະເປັນແບບໃດ. ດຽວເຮົາຍ່າງໄປນຳດຽວທຸກຄົນ. ແດດຮ້ອນຈັດ. ດຽວເຮົາພາທຸກຄົນໄປເບິ່ງວິວຕອນນີ້ເນາະ. ບັນຍາກາດຕອນນີ້ຄົນຫຼາຍຢູ່ ຄົນຫຼາຍເລີຍລະ. ຕອນນີ້ເວລາປະມານ 12 ໂມງສວຍ ນີ້ເລີຍ. ບັນຍາກາດຕອນນີ້ປະມານນີ້ເລີຍເນາະ. ສ່ວນໃຫຍ່ນັກທ່ອງທ່ຽວຝຣັ່ງບໍ່ເຫັນປານໃດທຸກຄົນ. ສ່ວນໃຫຍ່ເຫັນແຕ່ຄົນອິນໂດເນາະ ທີ່ມາທ່ຽວສະຖານທີ່ນີ້ ເພາະວ່າຢູ່ໃນເມືອງຈາກາຕານີ້ມີປະຊາກອນປະມານ 42 ລ້ານຄົນເນາະ ຕາມທີ່ເຮົາເວົ້າມາ. ຮ້ອນໆ. ດຽວເຮົາຈະພາທຸກຄົນໄປເບິ່ງໃກ້ໆກັນເນາະ. ໂອເຄທຸກຄົນ, ຕອນນີ້ເຮົາມາໃກ້ກັບອະນຸສາວະລີເນາະ. ດຽວເຮົາຈະໃຫ້ທຸກຄົນເບິ່ງເນາະ ເພາະວ່າສະຖານທີ່ແຫ່ງນີ້ຖືວ່າໂຄດກວ້າງເລີຍທຸກຄົນ. ດຽວໃຫ້ ນີ້ເນາະ ນີ້ເລີຍ ໃກ້ໆເຮົານີ້ຄືອະນຸສາວະລີໂມນາສ ສ້າງຂຶ້ນເພື່ອລຳລຶກເຖິງການປະກາດເອກະລາດຂອງອິນໂດເນເຊຍເນາະ. ອາກາດຕອນນີ້ຖືວ່າຮ້ອນຊິບຫາຍເລີຍ. ອັນນີ້ຄືຈຳນວນຄົນທີ່ມາອີກຢູ່ນີ້ເນາະ. ນີ້ຂະໜາດຕອນສວຍນີ້ ຕອນແລງໜ້າຈະຫຼາຍກວ່ານີ້ທຸກຄົນ. ຂະໜາດອາກາດຮ້ອນຂະໜາດນີ້ ນີ້ ທາງໃນກໍມີຄົນເຕັມ. ອັນນີ້ກໍຫຼາຍ ຫຼາຍ ຫຼາຍເລີຍ. ຖືວ່າກວ້າງເລີຍ ແຖວບໍລິເວນນີ້ເນາະ. ມີເດີ່ນເຕະບານ ມີເດີ່ນບາສເກັດບອນ ມີເດີ່ນເຕະບານ ແລ້ວກໍເດີ່ນບາສເກັດບອນແດ່ເນາະທຸກຄົນ. ອັນນັ້ນໜ້າຈະແມ່ນມັດສະຢິດ. ໂຄດໃຫຍ່ເລີຍທຸກຄົນ. ນີ້ເນາະ ອາກາດຮ້ອນ. ຕອນນີ້ເຮົາຈະຍ່າງອ້ອມໄປເບິ່ງອັນວິວອ້ອມແຖວນີ້ເນາະ ພາທຸກຄົນຍ່າງໄປເບິ່ງນີ້ເລີຍເນາະ ສາວລີໂມນັສ ຖືວ່າສູງ ສູງຂະໜາດ ທັງສູງທັງໃຫຍ່ນະ. ຖ້າຈະຂຶ້ນໄປເທິງໜ້າຈະຕ້ອງໄດ້ລຽນຄິວທຸກຄົນ ເພາະວ່າເບິ່ງຄົນແລ້ວໂຄດຫຼາຍເລີຍ ໜ້າຈະຂຶ້ນໄປຍາກໜ້ອຍໜຶ່ງ. ດຽວເຮົາພາທຸກຄົນອິນແຖວນີ້ ລອງເບິ່ງກ່ອນເນາະ ແຕ່ວ່າເຮົາຊິລອງໄປເບິ່ງວ່າຈະຂຶ້ນໄປໄດ້ບໍ່. ຄັນຂຶ້ນໄປໄດ້ແລ້ວ ເຮົາຈະພາທຸກຄົນຂຶ້ນໄປເບິ່ງນຳກັນເນາະ ວ່າເປັນແບບໃດ. ວິວທາງເທິງໜ້າຈະງາມດີ ເພາະວ່າບໍລິເວນນີ້ມັນໂຄດກວ້າງເລີຍ. ໄປທຸກຄົນ ໄປເບິ່ງນຳກັນເລີຍ. ອາກາດຢູ່ເມືອງຈາກາຕານີ້ກໍຮ້ອນ ຮ້ອນປານວຽງຈັນລະ ຄ້າຍໆດຽວເລີຍອາກາດນີ້. ໂຄດໃຫຍ່. ທຸກຄົນ ຕອນນີ້ເຮົາເຂົ້າມາທີ່ດ້ານໃນແລ້ວເນາະ ແລະນີ້ຄືບັນຍາກາດດ້ານໃນນີ້ ບັນຍາກາດຢູ່ໃນນີ້ເນາະ ໃຫ້ທຸກຄົນເບິ່ງເນາະ. ເລີຍ ມືດ ມືດຂະໜາດຢູ່ໃນ ຄົນກໍຫຼາຍອີກທຸກຄົນ. ເຮົາເບິ່ງເລີຍ ນີ້ເນາະ ໜ້າຈະປະຢັດໄຟເນາະ. ນີ້ໜ້າຈະເປັນວິວັດທະນາການປະຫວັດສາດຂອງອິນໂດເນເຊຍເນາະ. ນີ້ເລີຍ ແຕ່ລະຕູ້ ແຕ່ລະຕູ້ຈະເປັນແບບນີ້ທຸກຄົນ ຈະໃຫ້ທຸກຄົນເບິ່ງ. ໜ້າຈະເປັນປະຫວັດສາດຂອງອິນໂດເນເຊຍເນາະ ມີຫຼາຍຕູ້. ໜ້າຈະຫຼາຍຕູ້ທຸກຄົນ ມີເປັນສິບໆຕູ້ລະ ນີ້ເນາະ ຍາວໄປຮອດພຸ້ນເລີຍ. ຕອນນີ້ຄົນກໍຫຼາຍຂະໜາດ. ຖ້າທຸກຄົນມາທີ່ປະເທດອິນໂດເນເຊຍ ຫຼືວ່າມາທີ່ຈາກາຕາ ຢ່າລືມມາທີ່ອະນຸສາວະລີ ອະນຸສາວະລີນີ້ເນາະທຸກຄົນເນາະ. ນີ້ເນາະ ຈະມີແບບນີ້ ແຕ່ລະຕູ້ຈະມີບອກ ຂຽນບອກຢູ່ນີ້ເນາະ ມີທັງພາສາອິນໂດ ແລ້ວກໍພາສາອັງກິດເນາະ. ຍັງອີກ ບໍລິເວນນັ້ນກໍຍັງມີຕູ້ຫຼາຍໆ. ໜ້າຈະເກືອບ ໂອ້ ໜ້າຈະເປັນ 30 40 ຕູ້ພຸ້ນລະ ຫຼາຍຂະໜາດ. ຄົນຫຼາຍເລີຍຕອນນີ້ ບັນຍາກາດ ແຕ່ວ່າເອົາມືດໜ້ອຍໜຶ່ງທຸກຄົນ ບໍ່ເປີດໄຟເລີຍ. ເປີດໄຟແຕ່ວ່າແບບປະຢັດໄຟໜ້ອຍໜຶ່ງ ເປັນມືດໆ ນີ້ເນາະ. ອັນນີ້ກໍຍັງມີຢູ່ຕູ້ ນີ້ໜ້າຈະເປັນສະໄໝໃໝ່ລະ. ມີຫຼາຍຕູ້ໃຫ້ເບິ່ງທຸກຄົນ. ຖ້າທຸກຄົນມານີ້ ຖ້າເປັນສາຍປະຫວັດສາດ ແນະນຳເລີຍທຸກຄົນ ມາທີ່ອະນຸສາວະລີໂມນັສເນາະ. ເຄົາເຈີຊັອກສຳລັບຂ້ອຍນີ້ ທີ່ມາອິນໂດເນາະ ຖືວ່າຄົນອິນໂດສ່ວນໃຫຍ່ຢາກນອນໃສກໍນອນ ຢາກນັ່ງໃສກໍນັ່ງ ວ່າເປັນເຄົາເຈີຊັອກເລີຍສຳລັບຂ້ອຍ. ໂອເຄທຸກຄົນ ຕອນນີ້ເຮົາອອກມານອກແລ້ວເນາະ. ແຕ່ເມື່ອກີ້ເຮົາເຂົ້າໄປເນີນີ້ ກ່ອນຈະເຂົ້າໄປນີ້ຕ້ອງເຂົ້າໄປທາງນັ້ນທຸກຄົນເນາະ. ນີ້ເລີຍ ນັ້ນຄືທາງເຂົ້າ ແລ້ວເຮົາກໍຈະລົງໄປທີ່ຊັ້ນໃຕ້ດິນ ແລ້ວກໍຍ່າງອ້ອມໆໄປຈົນອອກ ແລ້ວກໍເຂົ້າໄປເນີນັ້ນເລີຍທຸກຄົນ. ບໍ່ມີຄ່າໃຊ້ຈ່າຍໃດໆເນາະ ເຂົ້າໄປນີ້ເລີຍເນາະ. ນີ້ຄືທາງເຂົ້າ ແລ້ວກໍມີຂັ້ນໄດລົງໄປ ຈະມີຂັ້ນໄດລົງໄປເນາະ ເປັນຊັ້ນໃຕ້ດິນ ແລ້ວກໍອອກມາແລ້ວລົງຂຶ້ນໄປທາງນີ້ ແລ້ວກໍເຂົ້າໄປນີ້ເລີຍ ເຂົ້າໄປໃນນັ້ນ ເພື່ອໄປເບິ່ງສິລະປະ ຫຼືວ່າປະຫວັດສາດຂອງອິນໂດເນເຊຍເນາະ. ແນະນຳໃຫ້ມາທຸກຄົນ ຖືວ່າເປັນອີກໜຶ່ງແລນມາກທີ່ຄວນມາເນາະ. ຖ້າຜູ້ໃດມາທີ່ຈາກາຕາ ປະເທດອິນໂດເນເຊຍ ທຸກຄົນຕ້ອງມາເນາະ. ແນະນຳໃຫ້ມາຊ່ວງປະມານ 3 ໂມງຫາ 4 ໂມງແລງເນາະ ໜ້າຈະເຢັນ ອາກາດໜ້າຈະດີກວ່ານີ້ຕອນນີ້ ເພາະວ່າຕອນນີ້ອາກາດຢູ່ຈາກາຕາຕອນນີ້ 33 ອົງສາ ໂຄດຮ້ອນ. ທາງເທິງນັ້ນຈະມີເປວໄຟເນາະທຸກຄົນເນາະ ເປັນສັນຍະລັກຂອງການຕໍ່ສູ້ເພື່ອຊາດຂອງຊາວອິນໂດເນເຊຍເນາະ ເພື່ອປະກາດເອກະລາດ. ແລ້ວກະຕາມທີ່ຂ້ອຍວ່າເລີຍວ່າ ເຂົາເຈົ້າສ້າງຂຶ້ນເພື່ອລຳລຶກເຖິງການປະກາດເອກະລາດຂອງປະເທດອິນໂດເນເຊຍເນາະ. ຕອນນີ້ເຮົາກຳລັງຈະອອກຈາກບໍລິເວນນີ້ລະ ເພື່ອທີ່ຈະໄປ ໜ້າຈະໄປຊອກກັນກິນກ່ອນທຸກຄົນ. ຕອນນີ້ຍັງບໍ່ໄດ້ກິນຫຍັງເລີຍ ຕັ້ງແຕ່ຕື່ນມາຍັງບໍ່ໄດ້ ກິນແລ້ວ ກິນແຕ່ນ້ຳໜ້ອຍດຽວ. ດຽວຈະພາທຸກຄົນໄປລອງກິນອາຫານປະຈຳຊາດຂອງອິນໂດເນາະ ວ່າຈະເປັນແບບໃດ. ໄປທຸກຄົນ ເຫັນຄົນ ຕອນນີ້ເຮົາຢູ່ທີ່ຮ້ານອາຫານສະຕຣີດຟູດເນາະ ຂ້າງທາງ. ເຮົາຈະມາກິນອາຫານປະຈຳຊາດຂອງອິນໂດເນເຊຍເນາະ ນັ້ນກໍຄືເຂົ້າຜັດອິນໂດ ນາຊີໂກແຣງ. ຢາກຈະໃຫ້ທຸກຄົນເບິ່ງອາຫານນີ້ເນາະ. ນີ້ຄືໜ້າຕາຂອງນາຊີໂກແຣງ ເປັນເຂົ້າຜັດ ແລ້ວກໍມີເຂົ້າກຽບ ມີເຂົ້າກຽບນີ້ເນາະ ນີ້ ກິນເຂົ້າຄູ່ກັບເຂົ້າກຽບ ເປັນຜັດ ກິນເຂົ້າຜັດ ເຂົ້າມາເລີຍເນາະ ກິນເຂົ້າຜັດ. ດຽວເຮົາມາລອງຊີມເບິ່ງເນາະວ່າເປັນແບບໃດ. ນີ້ເນາະ ຫອມເຂົ້າດີຂະໜາດ ເປັນເຜັດໜ້ອຍໜຶ່ງເນາະ ເພາະວ່າເຮົາສັ່ງເຜັດ. ຫອມເຂົ້າດີຂະໜາດ. ດຽວລອງກິນຄູ່ກັບເຂົ້າກຽບວ່າເປັນຈັ່ງໃດເນາະ. ນີ້ເນາະ ແຊບຢູ່. ລາຄາຈານໜຶ່ງປະມານ 20,000 ຮູເປຍເນາະ ຖືວ່າບໍ່ໄດ້ແພງເດ້. ມີຫຼາຍຮ້ານເນາະທຸກຄົນ ນີ້ ນີ້ເນາະ ມີຫຼາຍຮ້ານທີ່ຂາຍຄ້າຍໆກັນ ມີຫຼາຍ ປະມານນີ້ເລີຍ. ຄົນກໍຍັງຫຼາຍຢູ່ຕອນນີ້ ແຕ່ວ່າແຊບ ຫອມດີ. ຂໍອະນຸຍາດກິນກ່ອນທຸກຄົນ ດຽວເຮົາໄປທ່ຽວບ່ອນໃໝ່ເບິ່ງ. ຂໍອະນຸຍາດກິນກ່ອນເນາະ. ໂອເຄທຸກຄົນ ຕອນນີ້ເຮົາມາກິນອາຫານແລງຢູ່ທີ່ຮ້ານບັກໂຊເນາະ. ຮ້ານນີ້ເນາະ ຄືບັກໂຊ ຄືອີກໜຶ່ງອາຫານຊື່ດັງໃນອິນໂດເນເຊຍເນາະ. ນີ້ເລີຍ ຈະມີເປັນໝີ່ ເສັ້ນໝີ່ເນາະ ມາສັ່ງເປັນໝີ່ເຫຼືອງ ແລ້ວກໍມີລູກຊີ້ນໃຫຍ່ໆ ແບບນີ້ ລູກຊີ້ນທີ່ເປັນຊີ້ນເນາະ ໜ້າຈະເປັນຊີ້ນ ນີ້ເນາະ ບັກໂຊ. ດຽວຈະລອງຊີມເບິ່ງ ລອງບໍ່ປຸງເນາະ. ເປັນເຄັມໆ ດຽວລອງໃສ່ຊອດອັນນີ້ ໃສ່ນີ້ເບິ່ງ ລອງໃສ່ຊອດເບິ່ງ ບາງເທື່ອມັນອາດຈະຕີ ບໍ່ເຄັມແຮງ. ເປັນໝາກເຜັດແດ່ເລີຍ. ລອງປຸງແລ້ວລອງມາຊີມເບິ່ງເນາະ ເປັນຈັ່ງໃດ. ລອງຊີມເບິ່ງ ລອງຊີມເບິ່ງເນາະ. ລູກຊີ້ນ ລູກຊີ້ນນີ້ເນາະ ຊີ້ນນີ້ເລີຍ. ອອກໄປທາງເຄັມເລີຍ ເອົາເຄັມ. ປາລູແປ້ງນົວເຊີ ເຄັມຂະໜາດ. ແຖວນີ້ເປັນແຖວຊຸມຊົນເນາະ ເລີຍວົນໜ້ອຍໜຶ່ງ ຢູ່ໃກ້ໆກັບທີ່ພັກເຮົາ. ເຮົາສັ່ງເປັນນ້ຳປັ່ນເນາະ ນ້ຳປັ່ນມະມ່ວງນີ້ ມາຈອກໜຶ່ງ. ແຊບ ແຕ່ວ່ານີ້ບັກໂຊຕິດເຄັມໜ້ອຍໜຶ່ງ. ແຕ່ວ່າລູກຊີ້ນແຊບຢູ່ນະ. ໂອເຄທຸກຄົນ ສຳລັບຄລິບທົວຈາກາຕາ ທົວກິນໜ້ອຍໜຶ່ງ ທົວອີນໜ້ອຍໜຶ່ງ ຢູ່ທີ່ເມືອງຈາກາຕາ ປະເທດອິນໂດເນເຊຍ ກະຈົບພຽງເທົ່ານີ້ເນາະທຸກຄົນ. ຖືວ່າ ມັນກໍບໍ່ໄດ້ມີອັນໃດໃຫ້ອີນຫຼາຍເນາະ ສຳລັບເມືອງຈາກາຕານະ ສຳລັບຂ້ອຍໃດ໋. ແຕ່ສຳລັບຫຼາຍຄົນກໍອາດຈະຕື່ນເຕັ້ນບໍ ຫຼືວ່າຈັ່ງໃດ. ແຕ່ສຳລັບຂ້ອຍນີ້ ມັນກໍບໍ່ໄດ້ມີອັນໃດໃຫ້ແບບວ່າວ້າວອັນໃດຫຼາຍປານນັ້ນ. ແຕ່ວ່າເມືອງຕໍ່ໄປນີ້ ເຮົາຈະໄດ້ໄປອີກໜຶ່ງສະຖານທີ່ເນາະ. ແຕ່ວ່າເມືອງຕໍ່ໄປນີ້ ຮັບຮອງວ່າມ່ວນແນ່ນອນທຸກຄົນ. ດຽວເຮົາຈະພາທຸກຄົນໄປເບິ່ງເລີຍເນາະ. ແລະທີ່ສຳຄັນ ເຮົາຈະໄປອີກໜຶ່ງສະຖານທີ່ທີ່ທຸກຄົນມາອິນໂດເນເຊຍຕ້ອງຢາກໄປແນ່ນອນທຸກຄົນ ເພາະວ່າມັນເປັນການພິຊິດພູເຂົາ ພູເຂົາໜຶ່ງເນາະ ທີ່ໄປເບິ່ງຊົມວິວພະອາທິດຂຶ້ນ ແລະເຮົາກໍຊື້ທົວໄປແລ້ວລຽບຮ້ອຍທຸກຄົນ. ແລະພູເຂົານັ້ນຈະເປັນແບບໃດ? ພູເຂົານັ້ນຈະເປັນພູເຂົາຫຍັງ? ຢ່າລືມຕິດຕາມພ້ອມໆກັນເລີຍທຸກຄົນ. ສຳລັບຈາກາຕາຂອງເຮົາ ມື້ນີ້ກໍເປັນມື້ສຸດທ້າຍຂອງເຮົາເນາະ ເປັນຄືນສຸດທ້າຍຂອງເຮົາທີ່ຈະຢູ່ໃນຈາກາຕາເນາະ ແລະມື້ອື່ນເຮົາຈະໄດ້ຍ້າຍເມືອງລະ. ຊຶ່ງເມືອງຕໍ່ໄປທີ່ເຮົາຈະໄປກໍຄືເມືອງມາລັງເນາະ ເປັນເມືອງທີ່ອາກາດເຢັນ ຈະເອີ້ນໄດ້ວ່າເປັນເມືອງທີ່ອາກາດເຢັນຕະຫຼອດປີກໍວ່າໄດ້ທຸກຄົນ ສຳລັບ ເພາະວ່າມັນຢູ່ແຖວເກາະຊາວາເນາະ. ແມ່ນລະ ຢູ່ແຖວເກາະຊາວາ ແລະແນ່ນອນວ່າຈຸດມຸ່ງໝາຍ ຫຼືວ່າສະຖານທີ່ທີ່ເຮົາຈະໄປກໍຄື ມັນຈະບໍ່ໄດ້ຕັ້ງຢູ່ເມືອງມາລັງເນາະ ຈະຕັ້ງຢູ່ເມືອງໜຶ່ງ. ແຕ່ຖ້າໄປຮອດນັ້ນ ເຮົາຈັ່ງຊິບອກອີກວ່າສະຖານທີ່ທີ່ເຮົາຈະໄປນັ້ນເປັນສະຖານທີ່ຫຍັງ. ແລະມື້ອື່ນເຮົາຈະໄດ້ໄປຂຶ້ນລົດໄຟເນາະ ຂຶ້ນລົດໄຟຈາກເມືອງຈາກາຕາ ໄປລົງທີ່ສະຖານີທີ່ເມືອງມາລັງບາດດຽວເລີຍ. ໃຊ້ເວລາເດີນທາງຖືວ່າເຮົາຈະອອກຈາກຈາກາຕາປະມານ 6 ໂມງແລງເນາະ ໄປຮອດພຸ້ນປະມານ 7 ໂມງເຊົ້າ. ແລະການເດີນທາງຂອງເຮົາຈະເປັນແບບໃດ? ຢ່າລືມຕິດຕາມໄປພ້ອມໆກັນເດີທຸກຄົນ. ແລ້ວເຮົາໄປທ່ຽວນຳກັນເນາະ. ສຳລັບອິນໂດເນເຊຍຂອງເຮົານັ້ນ ເຮົາຈະໄດ້ທ່ຽວທີ່ປະເທດອິນໂດເນເຊຍປະມານ 11 ມື້ເນາະ ກ່ອນທີ່ຈະຍ້າຍປະເທດ ແລະປະເທດທີ່ເຮົາຈະໄປນັ້ນກໍຄື ປະເທດທີ່ເປັນອີກໜຶ່ງປະເທດທີ່ມີເກາະຫຼາຍເທົ່າໆກັບອິນໂດເນເຊຍເລີຍ. ຖ້າເວົ້າແບບນີ້ທຸກຄົນກໍໜ້າຈະຮູ້ແລ້ວເນາະວ່າປະເທດຫຍັງທີ່ມີເກາະຫຼາຍເກາະ ທີ່ມີເກາະຫຼາຍເກາະຄືກັບອິນໂດເນເຊຍ. ເວົ້າແບບນີ້ທຸກຄົນກໍໜ້າຈະເຂົ້າໃຈແລ້ວເນາະ. ໂອເຄທຸກຄົນ ແລ້ວພົບກັນທີ່ເມືອງຕໍ່ໄປເນາະ. ສຳລັບເມືອງຈາກາຕາຂອງເຮົາກໍຈົບພຽງເທົ່ານີ້ລະ. ບາຍບາຍທຸກຄົນ ແລ້ວພົບກັນຄລິບຕໍ່ໄປ.